ສະບາຍດີທຸກຄົນ, ມື້ນີ້ຂ້ອຍຊິພາທຸກຄົນໄປເບິ່ງບ່ອນອອກກຳລັງກາຍເນາະ ກັບນ້ອງໝາຄືເກົ່າ. ອັນນີ້ຄືສະຖານທີ່ອອກກຳລັງກາຍຕອນແລງເດີ້ ຢູ່ສວນອົງແກ້ວເນາະ. ອັນນີ້ສະຖານທີ່ແຂວງສາລະວັນເດີ້. ຕອນແລງທຸກຄົນມັກຈະມາອອກກຳລັງກາຍຢູ່ບ່ອນນີ້. ບັນຍາກາດກະດີຢູ່, ວິວກະງາມຢູ່ທຸກຄົນ. ສຳລັບຂ້ອຍກະຍ່າງເລາະຫຼິ້ນກັບນ້ອງໝາຄືເກົ່າ. ຍ່າງໄປຍ່າງມາຈັກໜ້ອຍ ນ້ອງໝາກະເມື່ອຍແຫຼະ, ເມື່ອຍແຫຼະ ຊວນພັກຜ່ອນ. ສຳລັບຂ້ອຍກັບນ້ອງໝາລະ ຍ່າງໄປຍ່າງມາລະ ຈັກໜ້ອຍເພິ່ນເມື່ອຍເນາະ, ນ້ອງເພິ່ນເມື່ອຍ ຈັກໜ້ອຍລະຊວນພັກນັ່ງຫຼິ້ນບາດນີ້. ຍ່າງໄປຍ່າງມາ ຍ່າງໄປຍ່າງມາຢູ່ແຖວນີ້ແຫຼະທຸກຄົນ. ນ້ອງໝາຂ້ອຍແມ່ນຂ້ອຍຈະຕັ້ງຊື່ເປັນຊື່ກຸກກີ້ເດີ້ທຸກຄົນເດີ້. ຈັກໜ້ອຍກຸກກີ້ເມື່ອຍແລ້ວ ຈັກໜ້ອຍລະຊິໄປນັ່ງຮົ່ມຈັກໜ້ອຍ. ຍ່າງໄປຍ່າງມາແລ້ວເມື່ອຍແລ້ວ ເມື່ອຍແລ້ວ ເຂົ້າຮົ່ມບາດນີ້. ມາແລ້ວ ມາແລ້ວ. ທຸກຄົນຖ້າລຸ້ນເລີຍ ເບິ່ງວ່າກຸກກີ້ຂ້ອຍຈະເມື່ອຍແນວໃດ. ຂ້ອຍຕັ້ງຊື່ວ່າກຸກກີ້ເດີ້ທຸກຄົນ. ນີ້ມາແລ້ວ ເມື່ອຍແລ້ວບາດນີ້. ຍ່າງໄປຍ່າງມາໄປເລື້ອຍ. ເບິ່ງສະຖານທີ່ນີ້ນະ ມັນ ອັນກົກໄມ້ໂຕເຂົາຕັ້ງ ໂຕທຸກຄົນເຫັນໃນນັ້ນນະ ບ່ອນທາດຫັ້ນ ມັນເປັນສັນຍະລັກຂອງແຂວງສາລະວັນເດີ້. ມັນມີເຂົາແກະສະຫຼັກໃນໄມ້ຫັ້ນ ມີຫຼາຍຊົນເຜົ່າຢູ່ໃນແຂວງສາລະວັນ ບໍ່ວ່າຈະເປັນຊົນເຜົ່າກະຕ່າງ, ຊົນເຜົ່າໂຕຍ, ຊົນເຜົ່າປະໂກະ, ຊົນເຜົ່າ ອັນທາງອັນນີ້ເນາະ ຂ້ອຍກໍບໍ່ຮູ້ ທາງແຂວງສິກອງ ຊົນເຜົ່າອີ່ຫຍັງເນາະ. ໝ່ອງນີ້ຍັງແດດ ຄົນກໍຫຼາຍຢູ່ໃດ໋ທຸກຄົນ ເຂົາອອກກຳລັງກາຍ ແຕ່ວ່າແດດມັນກວ້າງກໍເລີຍບໍ່ເຫັນເນາະ. ມາຮອດນາທີນີ້ແຫຼະ ນ້ອງກຸກກີ້ເພິ່ນກໍເມື່ອຍເນາະ ເມື່ອຍແລ້ວກໍບໍ່ຢາກຍ່າງຕໍ່ແລ້ວ ບາດນີ້ຢາກນັ່ງຢາກນອນ ບາດນີ້ຢາກນັ່ງ ນ້ຳກໍກິນກໍບໍ່ໄດ້ຖືມາເນາະ. ນ້ອງເພິ່ນກໍບໍ່ຢາກຍ່າງຕໍ່ແລ້ວ ບາດນີ້ເພິ່ນເມື່ອຍວ່າ ເຮົາກໍຕ້ອງພັກກ່ອນຈັກຄາວໜຶ່ງເນາະ ແລ້ວຈັ່ງໜ້ອຍໄປຍ່າງຫຼິ້ນອີກ. ເພິ່ນເມື່ອຍ ເມື່ອຍແຫຼະ. ອັນນີ້ຄືເຮົາຍົກຢູ່ເທິງເດີ້ ທີ່ທຸກຄົນເຫັນເປັນຕໍໄມ້ນີ້ ໜ້າຈະເປັນຕໍໄມ້ດູ່ເນາະທຸກຄົນເນາະ. ອັນນີ້ຂ້ອຍກະບໍ່ຮູ້ ແລ້ວກະບໍ່ແນ່ໃຈຄືກັນ ແລະ ໜ້າຈະເປັນຕໍໄມ້ດູ່ເນາະ ທີ່ເຂົາໄວ້ຢູ່ເທິງ ເຂົາຕັ້ງໄວ້. ຖ້າເປັນໄມ້ດູ່ນີ້ຍັງມີລາຄາຢູ່ທຸກຄົນ ດຽວນີ້ນະ ຍັງເຫັນຢູ່ພວກພໍ່ຄ້າໄມ້ຫາຊື້. ອັນນີ້ຕໍບັກໃຫຍ່ທີ່ເຂົາຕັ້ງໄວ້. ມາຮອດນາທີນີ້ກະນ້ອງກໍບໍ່ຢາກຍ່າງຕໍ່ແລ້ວເນາະ ນ້ອງເມື່ອຍເນາະ ເມື່ອຍແລ້ວນັ່ງພັກຈັກຄາວໜຶ່ງ ຈັກໜ້ອຍກະຊິພາໄປຍ່າງອີກ. ສະຖານທີ່ນີ້ເປັນຢູ່ສະຖານທີ່ທີ່ອອກກຳລັງກາຍເນາະ ຫຼືວ່າສະຖານທີ່ເຂົາຈັດງານບຸນເລື່ອງງານຕ່າງໆ ເວລາມີວົງມາລົງ ເວລາມີຄອນເສີດ ຫຼືວ່າມີວົງລົງມາສະແດງ ແລະ ເຂົາມາຈັດຢູ່ສະຖານທີ່ນີ້ເດີ້ ເພາະວ່າສະຖານທີ່ກວ້າງຂວາງ ມີບ່ອນດຽວໃນແຂວງສາລະວັນ ທີ່ເດີ່ນກວ້າງຫຼາຍ ວິວກໍຄັກຢູ່ ອອກກຳລັງກາຍ. ສຳລັບຜູ້ທີ່ບໍ່ເຄີຍໄປເນາະ ສຳລັບນັກທ່ອງທ່ຽວຊາວລາວ ຫຼືວ່າຊາວໄທ ຊາວຕ່າງຊາດເນາະ ທີ່ວ່າມາທ່ຽວລາວ ກໍສາມາດມາແວະມາຊົມ ສາມາດມາຖ່າຍຮູບທີ່ນີ້ໄດ້ເດີ້ທຸກຄົນເດີ້. ສາມາດມາຖ່າຍຮູບໄດ້. ແລ້ວມາຮອດນາທີນີ້ລະ ຂ້ອຍກັບຄຸກກີ້ຍ່າງມາໄກເຕີບເດ້ທຸກຄົນ ແລ້ວກະພາກັນກັບມາແລ້ວບາດນີ້ ກຽມເມືອແລ້ວ ເມື່ອຍ. ຄຸກກີ້ຍ່າງກະຊ້າໆແດ່ ຍ່າງບໍ່ເປັນລະບຽບ ບໍ່ເປັນອີ່ຫຍັງເລີຍ ຍ່າງສະຍ່າງສາຍ. ຖ້າທຸກຄົນເບິ່ງມາຮອດຈຸດນີ້ແລ້ວ ກໍຢ່າລືມຝາກກົດຕິດຕາມໃຫ້ກຳລັງໃຈແດ່ເດີທຸກຄົນ.